ເອົາຫຍັງ ນ້ຳຫວານອີກ. ເປີດພາບມາພີ່ນ້ອງ ກັບທີມງານສາມຄົນ. ສະບາຍດີເດີ ສະບາຍດີເດີ ອ້າຍແດງເດີ. ສະບາຍດີ. ເຈີກັນອີກແລ້ວ ເຈີກັນອີກແລ້ວ ຄັ້ງສອງ. ວາງຢາກໍເຈີຄັ້ງສອງແລ້ວພີ່ນ້ອງເອີຍ. ສະບາຍດີເດີ. ຂອງບ່າວເຈັບຕົວນີ້ຫວາ? ຄືກັນເດີ ເຈົ້າ ບ່າວເຈັບ ເຈົ້າຄືກັນ. ໂອ້ ທາງ ຄືວ່າທາງນີ້ເນາະ. ຫຼາຍຕາ ໂດຍ ສະບາຍດີເດີ ບ່າວເຈັບ. ເຮົາຄືວ່າທາງນີ້ສັດທີ່ ນີ້ກໍຊິເຊຍຈັງຊີ້ແລ້ວເດ້. ຮຽບຮ້ອຍ ຮຽບຮ້ອຍພີ່ນ້ອງເອີຍ. ວ່າບໍ່ໄປບໍ່ມາຊີ້ນີ້. ໂອ້ຍ ນີ້ແຫຼະ ນີ້ອ້າຍກິນນີ້ ອ້າຍກິນເຂົ້າປຸ້ນນີ້. ບ່າວເຈັບ ນີ້ ທ້ອງຂີ້ຫຼ້າຍ ຢ່າໂຊນະ ອາຍໝູ່ນະ. ນ້ອງບອງ ນ້ອງບອງ ນີ້ນ້ອງບອງບໍ່ມາ ນ້ອງບອງ ບໍ່ໄດ້ມາ ບໍ່ໄດ້ມາເນາະ. ເລີຍ ມັນກອງຄາຄົນເດ້ນີ້ພີ່ນ້ອງ. ນ້ອງກະເດີຍກໍບໍ່ໄດ້ມາ ນ້ອງກະເດີຍ ບໍ່ມີລົດນີ້. ບໍ່ມີລົດບໍ່? ຖ້າວ່າອ້າຍຊິເອົາມາບັດນີ້ ປະຕູນບໍ່ມີລົດອັນນີ້. ບໍ່ໄດ້ ຄັນດຽວຢູ່ເຮືອນ ນ້ອງຊາຍໄປໂຮງຮຽນ. ນີ້ ເບົາໂກ້ນີ້ບາງທີບໍ່ໄດ້ມາ. ນ້ອງເດີມກຳລັງຕອບ ກຳລັງຕອບແຊັດ ຕອບວ່າ ໄປ ຊິມານີ້ບໍ່? ໄປ ຄຳດຽວ ໄປ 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 ບໍ່ຮູ້ວ່າໄປໃສ. ແມ່ນ ບໍ່ຮູ້ວ່າໄປໃສ ໄປສວນບໍ່ ຫຼືວ່າມານີ້. ໄປ ປາ ເຂົ້າປຸ້ນ ພາສາໄທວ່າ ຂະໜົມຈີນ ຂະໜົມຈີນ ອົບເນາະ ເຂົ້າປຸ້ນຂະໜົມຈີນ. ສະບາຍດີ. ຢ້ານບໍ່? ກອງເຊຍ ກອງເຊຍ ກອງຄາຄົນເດ້ນີ້. ແມ່ນ ເຊຍເຕະບານມື້ນັ້ນຈົນເຈັບຄໍພີ່ນ້ອງ. ມື້ຄືນກໍໄປອີກ ໄປເຊຍ ເຊຍມວຍ. ໄດ້ໄປບໍ່? ໄປ ທ່າແຕງບໍ່? ແມ່ນ. ອ້າຍເພິ່ນເດ້ຕີມວຍ ອ້າຍ ໄທຕິ ອ້າຍນ້ອງຮານ ອ້າຍນ້ອງຮານນີ້ ຕີອີກແລ້ວ. ຊະນະບໍ່? ຊະນະ ບ້ານຫ້ວຍຊາຍ. ກັບໄພວັນບໍ່? ບໍ່ ປ້ອມ ປ້ອມສະຫວັນ ປ້ອມສະຫວັນ ນັກຮ້ອງ. ກັບນັກຮ້ອງ ກັບໝໍປ້ອມອັນເດ້. ປ້ອມສະຫວັນນະ. ກິນຂາດ ມາແທກມວຍ ບໍ່ໄດ້ດອກ ບໍ່ໄດ້. ເບິ່ງໂຕອ້າຍນ້ອງຮານເນາະ. ເຫັນວ່າບໍ່ປາກບໍ່ຕີງ ກ້າມໃຫຍ່ແນ່ ກ້າມໃຫຍ່. ຮະ ໂທລະສັບໃຜ? ຢູ່ກ່ອນໄດ້. ໄປ ບ່າວເຈັບກິນແລ້ວບໍ່? ຮຽບຮ້ອຍ ແຕ່ເຊົ້າ ແຕ່ເຊົ້າສວຍໆ. ໄດ້ມາໄດ້ບ່າວເຈັບ ແຊບຢູ່ ເບິດເດ້. ພີ່ນ້ອງເອີຍ ອາຫານຢູ່ທຳມະຊາດເນາະ ອາຫານໂຕນີ້ທຳມະຊາດ ໂຕນີ້ກໍທຳມະຊາດຄືກັນ ອອກແຕ່ຕະຫຼາດ. ອີ່ມແລ້ວບໍ່? ເອົາດີໄດ້ເຄີຍໄໝ? ອີ່ມແລ້ວບໍ່? ໂອ້ຍ ອີ່ມແລ້ວ ກຳລັງຢອກບໍ່ຕູນ. ໃກ້ແລ້ວ ບໍ່ ໜ້າຊິບໍ່ເກີນປີໃໝ່ ປີໃໝ່ລາວ. ກຳລັງຊິເວົ້າວ່າເປັນຫ່ວງລາວນະ ກິນຢ້ານກາງຄາຄໍນະ. ບໍ່ຕູນ ບໍ່ເກີນປີໜຶ່ງຊະ ໄດ້ວ່າສ່ຳນັ້ນ. ຍັງເບິ່ງຕົວຈິງ ເບິ່ງຕົວຈິງ ເພາະວ່າ ເງິນຄຳຫັ້ນແຫຼະບັນຫາ. ເຮືອນຊານບ້ານຊ່ອງນີ້ ເຮັດເຮືອນໃຫ້ມັນແລ້ວວ່າຊັ້ນຊະ ເຮັດເຮືອນໃຫ້ມັນແລ້ວ ຂຶ້ນເຮືອນແລ້ວກໍແຕ່ງເລີຍ ຄັນມີເງິນ. ຂຶ້ນເຮືອນກັບແຕ່ງບາດດຽວເລີຍ ຖ້າໄດ້ເນາະ ຊິໄດ້ເນາະ. ເປັນຫຍັງ ຄະລຳເດ້ ຕ້ອງຂຶ້ນເຮືອນແລ້ວກໍແຕ່ງ. ແຕ່ງກ່ອນ. ແມ່ນ ຂຶ້ນເຮືອນກ່ອນ ຂຶ້ນເຮືອນກ່ອນປຸບ ສິ້ນປີແຕ່ງເລີຍ. ມັນກໍເປັນເຮືອນຫໍເນາະ. ແມ່ນ. ເປັນຫຍັງເນາະ ແຕ່ງແລ້ວກໍເປັນຂອງຕົວເອງເລີຍນະ ແບບວ່າມັນກໍຮັບບາດດຽວເລີຍນະ ຖືວ່າວັນວິວາໄດ້ຄູ່ກັນກັບເຮືອນຫັ້ນນະ. ແບບນັ້ນເດ້ ມັນຈຶ່ງບໍ່ເປືອງຄັນໄດ ມັນຈຶ່ງບໍ່ເປືອງ. ແນວນັ້ນຫັ້ນແຫຼະ ເນາະ ມັນຈຶ່ງບໍ່ເຮັດຫຼາຍ ເຮັດບາດດຽວເລີຍ ກັບບາດດຽວເລີຍ ເປັນຫຍັງ ຊິເປັນຫຍັງ ແຕ່ຈັ່ງວ່າເລີຍ ສູດຄວັນເລີຍເນາະ. ຄັນວ່າຮີດສາສະໜາພຸດຂອງເຮົາອັນໃດ ງ່າຍ ມັນເອົາແບບວ່າມັນ ຕົວສົມບູນແບບເລີຍນະ ເມຍກໍໄດ້ ເຮືອນກໍໄດ້ ມື້ດຽວຈົບ ອະລັງການ ເຂົາເອີ້ນວ່າ ສຸດໆ ມື້ດຽວເນາະ. ເພີເຟັກ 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 ຈົບ ອະລັງການເລີຍ. ກໍດີກັນ ແນວໃດກໍໄດ້ນະ ແຕ່ວ່າມັນ ໃຫ້ມັນແລ້ວເຮືອນກ່ອນຈັ່ງວ່າກັນຊະ. ຕອນນີ້ກໍຍັງຫາບ່ອນ ຈັ່ງໃດນ້ອງບອງກໍໜີໄປໃສບໍ່ໄດ້ແຫຼະ ຕາມເບິ່ງ ໜີໄປໃສບໍ່ໄດ້ແຫຼະ. ດີໃສຢູ່ເຮືອນ ນັ້ນແຫຼະ ຍັງວ່າໜີໄປໃສບໍ່ໄດ້ແລ້ວ. ແຕ່ກ່ອນເຮົາເຄີຍຖາມເດ້ ເບົາຕູນ ບໍ່ເຈັບ ບໍ່ເຈັບ ເບົາຕູນບໍ່ຢູ່ກັນນີ້ຫັ້ນແຫຼະ ໄປເກັບກາເຟ ນະ. ບໍ່ ແຕ່ກ່ອນນີ້ ກ່ອນເຮົາເຄີຍເປີດໃຈຄຸຍກັບເບົາຕູນນີ້ ສອງຄົນນີ້ ແບບຄຸຍກັນແບບລູກຜູ້ຊາຍຫັ້ນນະ. ອີ່ຫຼີເດ້ ມັກ ເຮົາຖາມວ່າແຄ່ຄອນເທັນ ຫຼືວ່າມັກແທ້ບໍ່ ແຕ່ກ່ອນເດີ ເຮົາເຄີຍຖາມນະ ເບົາຕູນ ຫຼືວ່າ ມື້ນີ້ເຄຍບັນຫາພີ່ນ້ອງ ບໍ່ ເວົ້າໄດ້ແຕ່ວ່າ ເວົ້າໄດ້ບໍ່ ເວົ້າໄດ້ບໍ່? ພໍດີເຮົາກໍຖາມ ເບົາຕູນກໍວ່າມັກ ແຕ່ວ່າທາງບ່າວຝົນ ອ້າຍອານົງ ບໍ່ຮູ້ວ່າເບົາຕູນກຳລັງຄົບກັນ ເຂົາຄົບກັນແທ້ເລີຍ. ແຕ່ຊ່ວງນັ້ນໄດ້ດົນແລ້ວ ຄົບກັນອີ່ຫຼີ ຄົບກັນເປັນແຟນ ແຕ່ວ່າບໍ່ໄດ້ໃຫ້ອ້າຍນ້ອງເຮົາຮູ້. ອ້າຍນ້ອງເຮົາກໍຖ່າຍທີ່ອັນນັ້ນ ທີ່ຈິງລະແມ່ນຄວາມຈິງແຕ່ດົນແລ້ວ ຄົບກັນແລ້ວ ແຕ່ດົນນັ້ນແຫຼະຄົບກັນ. ແຕ່ວ່ານີ້ ຊ່ວງຜິດກັນນີ້ ຊ່ວງຜິດກັນກັບອັນນີ້ນີ້ ບ່າວຝົນແຕ່ກ່ອນໃນຄລິບຫັ້ນນະ. ທີ່ຈິງນີ້ ເຂົານີ້ຄຸຍກັນແລ້ວ ຄຸຍກັນແລ້ວ ແຕ່ວ່າເຮັດແຕ່ບ່າວຝົນນັ້ນຊື່ໆ ທີ່ຈິງຄຸຍກັນແຕ່ດົນແລ້ວ. ປະມານນັ້ນ ພໍ່ແມ່ພີ່ນ້ອງ ໃຜບໍ່ທັນຮູ້ ບໍ່ທັນເຂົ້າໃຈ ເບື້ອງເລິກເບື້ອງຫຼັງຫັ້ນນະ ທີ່ໄປທີ່ມາ. ແມ່ນ ແມ່ນ. ຫຼາຍກໍຮູ້ກັນເດ້ ເຂົາຄຸຍກັນ ຄົບກັນແລ້ວ ຄົບກັນແລ້ວ ແຕ່ວ່າບໍ່ໄດ້ເປີດເຜີຍ ແບບມັກຮັກກັນໜ້ອຍໜຶ່ງ. ເຮົາກໍບໍ່ຮູ້ວ່າໜ້ອຍໜຶ່ງຫຼືບໍ່ແຫຼະໃນໃຈ. ຮັກຫຼາຍແຫຼະ ຮັກຫຼາຍແຫຼະ. ແຕ່ອ້າຍຊ່າງຖາມຢູ່ໃດ ວ່າ ອ້າຍຊ່າງຖາມ ລາວບໍ່ກ້າຕອບຄວາມຈິງ ລາວຕອບແບບ ມື້ເຮັດເຮືອນບໍ່? ແມ່ນ. ຕອນນັ້ນຍັງ ຕອນນັ້ນຍັງ ອັນນັ້ນຍັງ ຍັງອີກ ຍັງ ຍັງ ເພາະວ່າກ່ອນຫັ້ນບໍ່ແມ່ນບໍ່? ກ່ອນນີ້ນະ ກ່ອນໃດ? ຕອນຢູ່ສວນກາເຟ ກ່ອນຢູ່ສວນກາເຟ. ຕອນອະລັງການ ອະລັງການຢູ່ຫັ້ນ ຕອນເບົາຕູນອົກຫັກຫັ້ນນະ ຢູ່ຫັ້ນແຫຼະ. ເຫັນບໍ່ ກ້າປະຕິເສດບ່າວຝົນ ກ້າເລີຍ ກ້າປະຕິເສດແຫຼະ. ຄັນບໍ່ນີ້ບໍ່ກ້າເດ້. ໄອ້ເຢີມ ແນວນັ້ນເດ້ມັນເປັນ ເນາະ ແນວນັ້ນມັນເປັນ ພໍ່ເຖົ້ານີ້ ລະເມົາແລ້ວນະ. ໃສ່ຢາ ໃສ່ຢາເດ້ ທຳມະດາເນາະ. ບໍ່ຕຽງລະຕັ້ງໃຫ້ ບໍ່ເຖົ້າລະວ່າແນວນັ້ນມັນເປັນເນາະ. ເມົາເລີຍ. ໄປກິນແຕ່ເຊົ້າບໍ່? ກິນ. ຄົນເຖົ້າເດ້ ເຊົ້າຈອກ ເຖົ້າລະກິນແຕ່ເຊົ້າບໍ່? ໂອ້ ຈອກໜຶ່ງເນາະ ມັນເປັນເນາະ ຈອກໜຶ່ງສອງຈອກກໍເມົາແຫຼະ. ແຕ່ວ່າລາວກິນບໍ່ໄດ້ເດືອດຮ້ອນຄົນອື່ນກິນ. ແມ່ນ. ດີແຫຼະ ໄປ ເນາະ ກິນແລ້ວກໍຮູ້ສຶກການ ຄັນວ່າຍັງບໍ່ໄດ້ກ່ຽວກັບຜູ້ອື່ນນະ. ຄົນລາວຮັກ ລາວກໍວ່າຮັກ. ໂດຍ ລາວວ່າ ໂດຍ ໂດຍ. ດ້ານຫຼັງ ໂອ້ ບໍ່ໄດ້ໃສ່ເສື້ອ. ຮ້ອນເນາະ ຮ້ອນ. ມື້ນີ້ຮ້ອນ. ຮ້ອນສຸດແລ້ວ ຈັກອົງສາ ຂີ່ລົດກໍຍັງ ໃສ່ຊິບໍ່ຈັກອົງສານີ້. ພິທີຫຍັງບັດນີ້? ເຈົ້າໄປຖ່າຍຕິ ໄປຖ່າຍຕິ. ກໍເອົາອະທິບາຍເບິ່ງ ບ່າວຕູນ ບ່າວຝົນ ບ່າວຕູນ ອະທິບາຍເບິ່ງ ນີ້. ອໍ ນີ້ແບບ ລ້າງມື ພິທີກັບພີ່ນ້ອງ ຖ້າເຮົາບໍ່ເຮັດຈັ່ງຊີ້ ພີ່ນ້ອງຈະບໍ່ສາມາດຂຶ້ນເຮືອນ ຫຼືວ່າເຂົ້າຫາກັນໄດ້ນະ. ອັນນີ້ແມ່ນພິທີທາງ ລ້າງມືຫວາ? ແມ່ນໆ ເພິ່ນວ່າ ລ້າງມືໃຫ້ສະອາດສະອ້າງ ຈຸ່ມນ້ຳໃຫ້ສະອາດສະອ້າງ ບໍ່ມີຫຍັງຕິດຄ້າງວ່າຊັ້ນຊະ. ເອົານ້ຳລະລານີ້ແຫຼະມາລ້າງ. ແລ້ວກໍມີຊີ້ນອີກ. ແມ່ນ ມີຊີ້ນ ຊີ້ນຢູ່ນີ້ ພຸ້ນນະ. ນີ້ ເບິ່ງໃສ່ເສົານີ້ ນີ້. ຢ່າໄດ້ເຈັບ. ໝາ ນັ້ນມັນເປັນໝາພໍ່ເຖົ້າສາລີ. ໂອເຄ ອີ່ມບັດນີ້. ໄປ. ໂອເຄ ເອົາ ມ້ຽນ. ຂອບມຸກຂອບໃຈເດີ ນ້ອງຫານເດີ ເດີ ຢູ່ດີມີແຮງຫັ້ນແຫຼະ ໄດ້ເຮືອນໄດ້ຊານ ໄດ້ມາຮັກສາ. ແມ່ນ. ຄ້ຳຊູ ຂຶ້ນເຮືອນໃໝ່ ໃສ່ຫຍ້າເຕັມ ໄອ້ຕຽງເວົ້າ. ບໍ່ມີຫຍ້າ. ມີແຕ່ສິ່ງດີໆແລ້ວເຂົ້າມາເຮືອນຊານບ້ານຊ່ອງ ພີ່ນ້ອງເອີຍເນາະ. ໝັ່ນຮັກສາອະນາໄມ ແລະ ຜູ້ໃຫຍ່ເພິ່ນນີ້ເດ້ເຮັດ ແມ່ນ ໃຫ້ ແລ້ວກໍບ່າວເຈັບເພິ່ນກໍຮັກສາອະນາໄມເດີ. ບ່ອນໃດມັນປົມມັນເພ ເຮົາກໍຫາຊື້ມາໃສ່ມາແຕ່ງມາໄວ້ຄືເກົ່າ. ໄດ້ດີແລ້ວ ພີ່ນ້ອງເອີຍເນາະ ຄິດວ່າຊິບໍ່ໄດ້ແຫຼະ ນ້ອງຫານນີ້ກໍ ແຕ່ອ້າຍແດງກໍຍັງເນາະ ນ້ອງສາລີຍັງ ໂອ້ຍ ມາຊ່ອຍຢູ່ ຕອນນັ້ນກໍຍັງມັນບໍ່ໄດ້ເນາະ. ແຕ່ດີ ແຕ່ວ່າທາງແມ່ ທາງບ່າວເຈັບເພິ່ນຊ່ອຍໄດ້. ໃຫຍ່ເດ້ ໃຫຍ່ເຕີບ ສ່ຳຊິນອນນະນະ. ແມ່ນ ກວ່າ ດີກວ່າເຮືອນ ເອີຍ ມັນບໍ່ດີ ເຮືອນລຸ່ມນະ ມັນຕ້ອງ ບໍ່ໄດ້ທົບ ບໍ່ໄດ້ທົບ ຈັກໄດ້ທົບ. ບ່າວເຈັບຍັງບໍ່ໄດ້ສ່ຳນີ້ ຢາກໄດ້ຢູ່. ເຮືອນບ່າວເຈັບຍັງບໍ່ໄດ້ເດ້. ບໍ່ໄດ້ ບໍ່ຕ້ອງຢາກໄດ້ ກໍເອົາເຮືອນນ້ອງດື່ມຫັ້ນແລ້ວ. ໄດ້ແລ້ວເນາະ. ອໍ ເຮືອນນ້ອງດື່ມ ເຮືອນນ້ອງເດັ່ນກໍບໍ່ກ່ຽວ ບໍ່ກ່ຽວກັນ. ເຮືອນນ້ອງດື່ມນີ້ແບບນ້ອງເດັ່ນເລີຍ. ຢາກເຮັດເອງ ຖ້າຊິມີກໍເອົາແບບ ເອົານີ້ເຮືອນຂອງຕົວເອງ. ແມ່ນໆ ເຮືອນບ່າວເຈັບກັບເຮືອນຕົວເອງເລີຍ ວ່າຈັ່ງໃດແບບນັ້ນ. ໂອເຄ ຈັ່ງນັ້ນຊິມີລຸ້ນຮອບສອງ. ຕ້ອງນ້ອຍໃຈ ໄປເມືອງກະລຶມເຂົາຖາມວ່າຮູ້ບໍ່ຜູ້ນີ້ ຍັງບໍ່ ເຂົາວ່າບໍ່ຮູ້. ນ້ຳໃຜນີ້? ໂອ້ ແຕ່ຄົນອື່ນ. ນ້ຳເຮົາບໍ່? ມາຕຳອ້າຍ ບໍ່ເຈັບນ້ອຍໃຈ. ອັນນີ້ນ້ຳຫວານເດີພີ່ນ້ອງເດີ. ບໍ່ເຈັບໄປກ່ອນ. ເຮັດແນວກັນມາເນາະ. ເຮືອນນ້ອງກະເດີຍກໍບໍ່ໄດ້ເຮັດ. ຍັງບໍ່ທັນເຮັດ. ອັນນີ້ບໍ່ທັນເຮັດຄືກັນ. ປະຕູກັນໝາ. ແຕ່ວ່າເຮືອນນ້ອງກະເດີຍບໍ່ມີຕິ? ບໍ່ກ່ຽວກັບອ້າຍ. ບໍ່ມີເລີຍ ແນວກັນໝາ. ຍັງບໍ່ມີ. ເຮັດເອງກໍໄດ້ ພໍນ້ອງຫານເຮັດເອງກໍໄດ້. ບໍ່ມີ. ອ້າຍກໍມື້ນັ້ນກໍລົງຄືກັນ. ເຮືອນນ້ອງບອງກໍບໍ່ມີ ແຕ່ວ່າ ຮຽນແລ້ວ ລົງເຮັດ. ແຕ່ວ່າເປັນຫຍັງເນາະ. ເຮົາກໍລືມ ຄັນບໍ່ຕູນບໍ່ທວງເມື່ອກີ້ນີ້ ລືມເລີຍ. ອີຫຍັງ? ເຮັດ ປະຕູກັນໝາ. ໃຜທວງເມື່ອກີ້ນີ້ ປະຕູກັນໝາ? ບໍ່ນົງບໍ່? ລືມເລີຍ. ເຮືອນນ້ອງກະເດີຍກໍຍັງບໍ່ທັນເຮັດ ຍັງບໍ່ທັນເຮັດ ແລ້ວຫ້ອງນ້ຳກໍແລ້ວເສັດ ເຮັດເອງກໍບໍ່ຍາກດອກ ໄອ້ແດງເພິ່ນກໍແລ້ວແຫຼະ ກໍແລ້ວໄປ. ບໍ່ຍາກ ໄປເຮັດກໍໄປ. ອໍ ບໍ່ເປັນຫຍັງນະ ເຮັດໄດ້ຢູ່. ນ້ອງເຮັດເອງ ບໍ່ຍາກດອກ ເພາະວ່າຕອນນັ້ນມັນບໍ່ມີ ມັນບໍ່ມີດອກເນາະ ເຫັນບໍ່? ໂຕຕອນນັ້ນມັນບໍ່ມີດອກ ແຕ່ວ່າຫາເພິ່ນຊື່ໆ ເຮືອນນ້ອງບອງກໍເຮົາຫາໃຫ້ເພິ່ນເຮັດຊື່ໆ. ແຕ່ບໍ່ລືມແອມ ແອມແບບນີ້ຄັກໄດ້ເດ້ ນີ້ ແນະ ຢາກໄດ້ແບບໃດບໍ່? ແຕ່ວ່າມັນຊ້າ ແມ່ນບໍ່? ບໍ່ ກະ ແຕ່ວ່າງາມເດ້ແບບນີ້ເດ້. ກະແມ່ນ. ນ້ອງບອງນີ້ໄດ້ ສີ່ຫຼ່ຽມເລີຍນີ້. ແລ້ວບໍ່ໄດ້ໃສ່ໄມ້ອີ່ຫຍັງບໍ່ໄດ້. ແມ່ນ ແລ້ວໂຕນີ້ເຮົາຊິໃສ່ໄມ້ ມັນກະແບບວ່າມັນບໍ່ເຂົ້າກັນນະ ທາງໃນເນາະ. ເຮົາກະເອົາຈັ່ງຊີ້ນະ ອ້າຍອອກແບບມາເຮັດນັ້ນນີ້. ມາເບິ່ງຢູ່ມື້ນັ້ນ ໂອ້ ຄັກ ແດງແອມແບບນີ້. ມັກແບບໃດ ອ້າຍຈັດໃຫ້ໄດ້. ໂດຍ ດຽວໂອກາດ ເວົ້າບໍ່ໄດ້ ບາງທີນ້ອງນ້ຳຝົນເດ້ ອັນນີ້ເຮົາບໍ່ກ້າເວົ້າ ແຕ່ວ່າ ເບິ່ງໄປກ່ອນ. ສາທຸກ່ອນ ສາທຸກ່ອນ. ຊິລົບກວນອ້າຍຄືເກົ່າຫັ້ນແຫຼະອ້າຍ. ເບິ່ງໄປກ່ອນຫັ້ນແຫຼະ. ບໍ່ເປັນຫຍັງ. ລົບກວນນີ້ກໍຄືເກົ່າ. ກັບວ່ານ້ອງໄປຫາກໍ ນ້ອງໂທຫາກໍໂອເຄ. ລຸ້ນນີ້ບໍ່ມີໄປຫາ ສະໄໝນີ້ນີ້ ໂທ. ແມ່ນ ໂທກໍສ່ຳໄປຫາໄດ້ເນາະ. ແມ່ນ ດຽວນີ້ມັນພັດທະນາ. ຄັນບໍ່ໂທກໍບໍ່ໄດ້ເລີຍ. ບໍ່ປາກັນດອກ. ໂດຍ ໂດຍ ໂດຍ. ອ້າຍຕິດຂັດຫຼືວ່າຄາ ອ້າຍກໍບອກວ່າຄາ ຄັນວ່າບໍ່ຄາກໍອ້າຍກໍມານະ ຄັນວ່າມັນສະດວກອ້າຍກໍໄປ ບໍ່ ມັນບໍ່ເປັນຫຍັງດອກ. ຈັ່ງຊີ້ ຄົນອື່ນເຮັດກໍຄືເຮົາເຮັດນັ້ນແຫຼະ. ໂດຍ ຄືກັນ. ມັນຮອດມື້ນັ້ນເນາະ. ແມ່ນ. ມັນມີຄົບ ພີ່ນ້ອງເອີຍ. ເຮົາກະຕອນນີ້ກະເລັ່ງຢາກຊື້ດິນໃຫ້ນ້ອງເພິ່ນນັ້ນແຫຼະ. ຖ້າມີເງິນແລ້ວກະຊື້ດິນໃຫ້ນ້ອງເພິ່ນ ແລ້ວກະມັນເປັນຫຼັກເປັນແຫຼ່ງຫັ້ນແຫຼະ. ມີບົດບັນທຶກອີ່ຫຍັງຮຽບຮ້ອຍ ຈຶ່ງວ່າກັນຕອນນັ້ນ. ແຕ່ມັນຍັງຊື້ດິນຊື້ດອນໃຫ້ເພິ່ນກ່ອນ ເພາະເພິ່ນກໍບໍ່ມີດິນ ຢູ່ບ່ອນຫັ້ນກະຄືເຫັນໃນຄລິບແຫຼະ ເພິ່ນກະຢູ່ນຳນ້ອງ ນ້ອງເພິ່ນກະຍັງໂສດຢູ່ ແຕ່ວ່າເພິ່ນຊິສ້າງຄອບຄົວ ບັດນີ້ເພິ່ນກະຊິຢູ່ໃສຫັ້ນນະ. ຊິຢູ່ນຳເອື້ອຍກໍເປັນໄປບໍ່ໄດ້ ຢ້ານເມຍບໍ່ເຂົ້າບໍ່ຖືກກໍມີເດ້. ແມ່ນ. ແລ້ວກໍນ້ອງ ເອື້ອຍກໍມີລູກນະ ມັນກໍຍາກ ກໍເລີຍວ່າ ຜູ້ໃຫຍ່ເພິ່ນເຫັນອັນນັ້ນ ກໍເລີຍວ່າມີທັງແມ່ເພິ່ນ ແມ່ເຖົ້າເພິ່ນ ວ່າຊິແບ່ງດິນແບ່ງດອນ ກໍບ່າວນົງກັບທີມງານນີ້ ບ່າວເຈມຫຍັງນີ້ແຫຼະ ຊິໄປ ປຶກສາເພິ່ນເບິ່ງ. ຈັກໜ້ອຍໄປເນາະ. ໂດຍ ຖ້າມັນມີ ໄປບາດນີ້ ມີນັ້ນກໍມີນັ້ນກໍຈັ່ງວ່າກັນ. ໂດຍ ອີ່ມແລ້ວ ໄປບາດນີ້. ນ້ອງຮານມ້ຽນ ມ້ຽນ ມັນມ້ຽນ. ຕ້ອງຂອບໃຈຫຼາຍເດີ. ໂອເຄ ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຮັກແພງເບິດສູ່ຜູ້ສູ່ຄົນເດີ. ໂດຍ ສະບາຍດີ. ສະບາຍດີເດີ. ສະບາຍດີໃໝ່ເດີ. ເອົາ ສະບາຍດີ ສະບາຍດີເດີ. ໂດຍ.